ກະຊວງການເງິນຮ່ວມກັບທະນາຄານພັດທະນາອາຊີ, ກອງທຶນການເງິນສາກົນ ແລະ ທະນາຄານໂລກ ຈັດກອງປະຊຸມລະດັບສູງວ່າດ້ວຍການຄຸ້ມຄອງໜີ້ສິນສາທາລະນະຄັ້ງທີ 2 ເພື່ອແນໃສ່ຜັນຂະຫຍາຍຍຸດທະສາດເພີ່ມທະວີຄວາມເຂັ້ມແຂງທາງດ້ານປະສິດທິພາບ, ຄວາມໂປ່ງໃສ ແລະ ຄວາມຍືນຍົງໃນໄລຍະຍາວຂອງການຄຸ້ມຄອງໜີ້ສິນສາທາລະນະ. ກະຊວງການເງິນຮ່ວມກັບທະນາຄານພັດທະນາອາຊີ ADB, ກອງທຶນການເງິນສາກົນ ແລະ ທະນາຄານໂລກ ໄດ້ຈັດກອງປະຊຸມລະດັບສູງວ່າດ້ວຍການຄຸ້ມຄອງໜີ້ສິນສາທາລະນະຄັ້ງທີ 2 ເພື່ອແນໃສ່ຜັນຂະຫຍາຍຍຸດທະສາດ ເພີ່ມທະວີຄວາມເຂັ້ມແຂງທາງດ້ານປະສິດທິພາບ, ຄວາມໂປ່ງໃສ ແລະ ຄວາມຍືນຍົງໄລຍະຍາວຂອງການຄຸ້ມຄອງໜີ້ສິນສາທາລະນະ ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນກອງປະຊຸມມີຜູ້ຕາງໜ້າຈາກພາກລັດ, ຄູ່ຮ່ວມພັດທະນາສາກົນ ແລະ ຊ່ຽວຊານຈາກທົ່ວພາກພື້ນເຂົ້າຮ່ວມ. ທ່ານ ສຸລິວັດ ສຸວັນນະໂຈມຄຳ ຮອງລັດຖະມົນຕີກະຊວງການເງິນໄດ້ໃຫ້ຮູ້ວ່າ, ລັດຖະບານລາວມີຄວາມເອົາໃຈໃສ່ໃນການຊຸກຍູ້ການປະຕິຮູບ ທີ່ຈະຟື້ນຟູສະຖຽນລະພາບຂອງເສດຖະກິດມະຫາພາກ, ສ້າງຄວາມເຂັ້ມແຂງທາງດ້ານການເງິນພາກລັດ ແລະ ຮັບປະກັນການຄຸ້ມຄອງໜີ້ສິນໃຫ້ມີຄວາມໂປ່ງໃສ, ຍືນຍົງສຳລັບ ສປປ ລາວ. ໃນກອງປະຊຸມ, ທ່ານຮອງລັດຖະມົນຕີຍັງໄດ້ກ່າວເນັ້ນເຖິງຄວາມມຸ່ງໝັ້ນຂອງລັດຖະບານຕໍ່ສາມບຸລິມະສິດທີ່ສຳຄັນຄື ການຄຸ້ມຄອງໜີ້ສິນສາທາລະນະໃຫ້ເຂັ້ມແຂງ, ການເພີ່ມທະວີການບໍລິຫານການເງິນພາກລັດ ແລະ ການປະເມີນຄວາມສ່ຽງດ້ານງົບປະມານ, ພ້ອມທັງການຈັດການຄວາມສ່ຽງການເງິນຂອງລັດວິສາຫະກິດ ແລະ ໜີ້ສິນສຳຮອງ. ທ່ານ ປຣະວິດ ຣາມາຈັນດຣານ ຮອງຫົວໜ້າກົມອາຊີຕາເວັນອອກສຽງໃຕ້ຂອງທະນາຄານພັດທະນາອາຊີໄດ້ໃຫ້ຮູ້ວ່າ, ກະຊວງການເງິນມີຄວາມຄືບໜ້າຢ່າງພົ້ນເດັ່ນໃນການສ້າງຄວາມເຂັ້ມແຂງທາງດ້ານການຄຸ້ມຄອງໜີ້ສິນ, ການສົ່ງເສີມຄວາມໂປ່ງໃສ ແລະ ການປັບປຸງຂອບນິຕິກຳ ໂດຍຜ່ານກົດໝາຍວ່າດ້ວຍການຄຸ້ມຄອງໜີ້ສິນສາທາລະນະ. ຄວາມພະຍາຍາມເຫຼົ່ານີ້ມີຄວາມສຳຄັນຢ່າງຍິ່ງຕໍ່ການສ້າງລະບົບຄຸ້ມຄອງໜີ້ສິນໃຫ້ສາມາດຮັບຮອງສະພາບການປ່ຽນແປງ ແລະ ໂປ່ງໃສເພີ່ມຂຶ້ນ. ທະນາຄານພັດທະນາອາຊີຢືນຢັນເຖິງການສະໜັບສະໜູນຂອງຕົນຕໍ່ ສປປ ລາວ ເພື່ອຄວາມກ້າວໜ້າຂອງການປະຕິບັດງານດ້ານໜີ້ສິນໃຫ້ມີຄວາມຍືນຍົງ. ໃນກອງປະຊຸມໄດ້ປຶກສາຫາລືກ່ຽວກັບເຕັກນິກການປະເມີນຄວາມສ່ຽງທາງດ້ານງົບປະມານ ແລະ ວິທີການຄຸ້ມຄອງໜີ້ສິນສຳຮອງ, ໂດຍເນັ້ນໃສ່ບັນຫາທີ່ຕິດພັນກັບລັດວິສາຫະກິດ. ໃນນີ້, ຜູ້ຊ່ຽວຊານຈາກພາກພື້ນໄດ້ແບ່ງປັນປະສົບການຕົວຈິງ ແລະ ແນວທາງປະຕິບັດທີ່ດີທີ່ສຸດຢ່າງມີຫົວຄິດປະດິດສ້າງ, ໂດຍເນັ້ນເຖິງຄວາມສຳຄັນຂອງການຖອດຖອນບົດຮຽນເຊິ່ງກັນແລະກັນ ລະຫວ່າງຊ່ຽວຊານ ແລະ ການເພີ່ມທະວີການຮ່ວມມືກັນເພື່ອຫຼຸດຜ່ອນຄວາມສ່ຽງທາງດ້ານງົບປະມານທີ່ຫຍຸ້ງຍາກ.